ອ້າຍຊິຖາມຕົງໆເລີຍເນາະ ຖ້າວ່າແບບມີບຸນຊະ ຫຼືວ່າມີຜູ້ຫຼັກຜູ້ໃຫຍ່ເພິ່ນຢາກຊົດຢາກຊ່ອຍ ນ້ອງຕ້ອງການອີ່ຫຍັງຊະ? ຢາກໄດ້ຫ້ອງ. ຢາກໄດ້ຫ້ອງ ຫ້ອງສ່ວນໂຕນີ້. ແມ່ນ. ເອົາ ມັນຕ້ອງຕົກແຕ່ງຫ້ອງ ຕ້ອງຊື້ໄມ້ ຝາໄມ້ອັດພຸ້ນແຫຼະ ສາມາດອັດນີ້ແຫຼະ. ກໍບໍ່ມີຫຍັງທົດເດ້ ກິນຢ່າງດຽວຫະ ກິນຊອຍ ກິນຊອຍ. ພີ່ນ້ອງເນາະ ເຫງົາໄປພີ່ນ້ອງເອີຍ ອອກແຕ່ບ້ານຊ່ວງບ່າຍໆ ມາພີ້ຝົນຕົກ ບັດຢູ່ພຸ້ນບັດແດດແຈ້ແດດແຈ້ງ ຈັ່ງວ່າ ໂອ້ຍເນາະ ຮະ ຮ້ອນແທ້ຮ້ອນວ່າ. ກ່ອນອື່ນກະຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ. ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳພີ່ນ້ອງເອີຍ. ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າພີ່ນ້ອງເນາະ. ມື້ນີ້ກໍມາຕາມນັດພີ່ນ້ອງເອີຍເນາະ ເພາະວ່າມື້ນັ້ນບ່າວຕ້າໄດ້ບອກປ້ານ້ອງບຸນຕາໄວ້ວ່າ ມື້ວັນສຸກເດີວ່າຊັ້ນເນາະ ອ້າຍຊິມາໃໝ່ກັບເຂົາບ່າວຈິດວ່າຊັ້ນ. ກໍເລີຍເອົາເສື້ອຜ້າມາຕາມທີ່ບອກເພິ່ນແຫຼະພີ່ນ້ອງເນາະ. ບ່າວຕ້າກໍເອົາເສື້ອຜ້າທີ່ພະອາຈານເພິ່ນເອົາມາໃຫ້ຫັ້ນພີ່ນ້ອງເອີຍ. ກະກະສອບໜຶ່ງເນາະ ກໍບໍ່ຮູ້ວ່າເພິ່ນໃຊ້ໄດ້ບໍ່ ຫຼືວ່າຈັ່ງໃດ ກະໃຫ້ເລືອກເບິ່ງພີ່ນ້ອງເນາະ ຕົວໃດໃຊ້ໄດ້ກໍໃຊ້ ໃຊ້ບໍ່ໄດ້ແລ້ວກະໃຫ້ຜູ້ອື່ນເນາະ ເພາະວ່າບ່າວຕ້າກໍບໍ່ໄດ້ຄົ້ນບໍ່ໄດ້ຫຍັງມັນຊີ້ນະ. ໄປຊະພີ່ນ້ອງເນາະ ດຽວຈັ່ງໃດບ່າວແສນ ບ່າວສາລີຍັງຖ່າຍບໍ່ທາງນັ້ນ? ເອົາ ສະບາຍດີເດີເນາະ. ໂດຍ ໂອ້ຍ ມາພ້ອມຟ້າພ້ອມຝົນຊ້ຳເນາະ. ພໍ້ກັນຢູ່ພີ້ມື້ນີ້ ພໍ້ກັນຢູ່ພີ້ ມານຳບ່າວຈິດເພິ່ນມື້ນີ້. ທີແລກເນາະ ຂ້ອຍແຊັດຖາມວ່າບໍ່ໄດ້ມາ ເພິ່ນວ່າ. ລາວກໍຍັງ ຕອນເຊົ້າເລີຍນະ ຕອນເຊົ້າເນາະ. ແຕ່ກໍບໍ່ຈັກນຳເພິ່ນນະ ເພິ່ນວ່າມາທາງນີ້ກໍເລີຍ ດຽວຊິມານຳ. ໂດຍ ດີແລ້ວພີ່ນ້ອງເນາະ. ພໍມີໝູ່. ເອົາ ມື້ກ່ອນເຈົ້າຍັງບໍ່ທັນມາບໍ່? ບໍ່ໄດ້ ເຄີຍມາ ເນາະ. ໂດຍ ນີ້ກະ ນີ້ເພິ່ນກະຖ່າຍຢູ່ມື້ນັ້ນ ຂ້ອຍຖ່າຍຢູ່ ນ້ອງ ເພິ່ນ ເນາະ ນ້ອງແພວາວ່າຊັ້ນເນາະ. ແພວາບໍ່ຊື່ເພິ່ນ? ແມ່ນບໍ່ນ້ອງ? ໄດ້ຍິນບໍ່ເນາະບາດນີ້? ແປວ່າ ເຮັດຫຍັງນະ? ເຮັດຫຍັງວະ? ລ້າງຖ້ວຍ. ໂອ້ຍ ບໍ່ໄດ້ເອີ້ນຂຶ້ນເຮືອນບໍ່ມື້ນີ້? ຝົນຕົກຝົນຫຍັງກໍໄດ້. ລ້າງຖ້ວຍເພິ່ນວ່າເນາະ. ນີ້ສາວຜູ້ໄທພີ່ນ້ອງເນາະ ໄທແດ່ຢູ່ພີ່ນ້ອງເນາະ. ເຂົ້າມາພໍ້ໝູ່ຢູ່ພີ້ ກີ້ວ່າ ຫ້ວຍ ຟ້າວເອົາເຄື່ອງມາໃຫ້ລາວ ກໍຟ້າວອອກເມືອເດີວ່າຊັ້ນ. ຢ້ານເດ້ເນາະພີ່ນ້ອງເນາະ ໄກເຕີບ ຈາກຕະຫຼາດນາກຸດຈານ ມາຫາບ້ານປ້ານ້ອງບຸນຕານັ້ນ 15 ຫຼັກພີ່ນ້ອງເນາະ 15 ຫຼັກ ຫຼື 15 ກິໂລ. ຜູ້ລ້າງຖ້ວຍເທິງພຸ້ນເນາະ. ບ່າວຫວດມາໄດ້ຈັງຫວະນີ້ ຊັ້ນເນາະ. ຖ້າບ່າວສາລີເພິ່ນຖ່າຍແລ້ວກ່ອນພີ່ນ້ອງເນາະ ທາງນັ້ນ ດຽວຂຶ້ນໄປທາງນ້ອງເພິ່ນລ້າງຖ້ວຍວ່າຊັ້ນ. ໂອ້ຍ ຊານຊິບໍ່ຫັກບໍ່ເນາະ ສະມາຍຂຶ້ນໄປນຳນີ້. ຫື ບໍ່ຫັກດອກ. ໂອ້ ພີ່ນ້ອງເນາະ ບໍ່ຫັກດອກພຸ້ນນະ. ບ່າວແສນຂຶ້ນໄປບໍ່ ບ່າວແສນ? ມາໄດ້ເຮີ້ຍ ສຳວ່າເກີດຫຍັງຂຶ້ນກະຊ່ອຍກັນເນາະ. ຂໍອະນຸຍາດເດີ ຊະເດີ. ເອົາ ພີ່ນ້ອງເອີຍ ເບິ່ງ ເບິ່ງ ເບິ່ງເນາະ. ໂອ້ ເອົາເລີຍ ເອົາເລີຍ. ປຶບ ໂອ້ຍ ສະບາຍດີເດີນ້ອງໆ. ໂອ້ຍ ໜໍ່ໄມ້ເປັນຕາຫວານແທ້ນີ້. ຫື ໜໍ່ໄມ້ກະຊະບໍ່? ແມ່ນ. ອ້າຍຂໍອະນຸຍາດແດ່. ໂອ້ ເອົາຢູ່ພຸ້ນເລີຍພຸ້ນນະ. ສະບາຍດີ. ໂອ້ ແພວາເນາະ. ທາງນີ້ເດ້ຊັ້ນ ສະບາຍດີແລ້ວບໍ່ທາງນີ້? ສະບາຍດີ. ມື້ນີ້ມາທວງເງິນຄ່າເລກເດ້ມື້ນີ້. ເຈົ້າມີໄມ້ຢູ່ຕິ ບ່າວແສນ? ໂດຍ ສະບາຍດີ. ເຈົ້າແທ້ຊານກັນນີ້ເນາະ. ອອກໄປນຳກໍບໍ່ໄດ້ນີ້. ເອົາ ຊິມາຮັກບໍ່ແຫຼະ ມັນໄດ້ມັນຂຶ້ນໄປ ບໍ່ຮັກດອກ. ແຕ່ຂະໜາດຂ້ອຍຍັງເຂົ້າອອກໄປບໍ່ໄດ້ເລີຍນີ້. ມາພໍດີພໍ່ນ້ອງເພິ່ນລ້າງຖ້ວຍລ້າງບ່ວງ ພີ່ນ້ອງເອີຍເນາະ. ເພາະວ່າສ່ວນຫຼາຍກະນ້ອງເພິ່ນກໍບໍ່ໄດ້ຄ່ອຍອອກໄຮ່ອອກນາວ່າຊັ້ນເນາະ ຢູ່ເຝົ້າເຮືອນເຝົ້າຊານ ແຕ່ງຢູ່ຄົວກິນ ຖ້າພໍ່ຖ້າແມ່. ແລ້ວລະບໍ່? ແລ້ວ. ຊ່ຳແລ້ວກໍເຂົ້າມາກ່ອນເດີເນາະ ຢ່າມັນຫັກນະ. ໂອ້ ໂດຍ ສະບາຍດີນ້ອງຫຼ້າ. ນ້ອງຊາຍບໍ່ນີ້? ແມ່ນ. ໂອ້ ນ້ອງຊາຍແທ້ໆນີ້. ໂອ້ ອັນນີ້ກໍນ້ອງສາວບໍ່ນີ້? ບໍ່ ໝູ່. ໂອ້ ຢູ່ຕາມທຽນນີ້ລະ. ເອີ ບໍ່ເປັນຫຍັງ ກໍແນວນີ້ແຫຼະ ເຮືອນຊານບ້ານເຮົາເນາະ ກໍຊ່ຳນີ້ແຫຼະ. ຢູ່ນຳກັນຈັກຄົນຊະນ້ອງ? ຢູ່ນຳກັນ ພີ່ໆ ມານັ່ງທີ່ອີ່ຫຼີກ່ອນ. ໂອ້ ຍັງໃຊ້ໄດ້ຢູ່ບໍ່ ໂທລະທັດນີ້? ບໍ່ ເສຍແລ້ວ. ເສຍແລ້ວ. ເອີ ເນາະ ນັ່ງກ່ອນ. ເອີຍເນາະ. ເອີຍ ຜົມຈະ ສະບາຍດີເດີ. ໂດຍ ສະບາຍດີ ມາ ໂອ້ ພໍ້ກັນຢູ່ພີ້ພຸ້ນນີ້ເນາະ. ໂອ້ຍ ໂອ້ ຝົນຍັງຕົກເນາະ. ຂ້ອຍລະກັ້ນໃຈຢູ່ເຊັດວ່າເຂົ້າໄປຜູ້ດຽວເນາະ. ມາ ໂດຍ ໂດຍ ພໍດີວ່າເອົາເຄື່ອງມາໃຫ້. ເບົາລີເພິ່ນບໍ່ໄດ້ເຫັນມາບໍ່ມື້ນີ້? ເບົາລີນະຍັງສັ່ງສັງກະສີໃຫ້ນ້ອງອູນ້ອງອີຕິບໍ? ກໍເລີຍວ່າຢ້ານອ້າຍບໍ່ໄດ້ເຂົ້າໄປເດີມື້ນີ້ວ່າຊັ້ນນະ. ພີ່ນ້ອງເອີຍ ໄປຢູ່ດອກພີ່ນ້ອງເນາະ ມາພີ້ກໍພໍ້ໝູ່ພໍ້ຄູ່ຢູ່. ເຄີຍເຫັນເພິ່ນຢູ່ບໍ່ນີ້? ຄຸ້ນຢູ່ບໍ່ນີ້? ກະຄຸ້ນຢູ່ ເວລາເລື່ອນຜ່ານຄລິບ. ເອີ ຊື່ຈັ່ງໃດນີ້? ເບົາຕຽງແມ່ນບໍ່? ຈັກແຕ່ເບົາຕຽງ ນ້ອງຂ້ອຍ ເນາະ. ໄປ ເຈົ້າໄປນັ່ງນຳຫັ້ນກໍໄດ້ ໄປ ຂ້ອຍຈະຈັບໃຫ້ ນີ້ນັ່ງນີ້. ເປັນຫຍັງ ໄດ້ຢູ່ ໄດ້ຢູ່. ໄດ້ຢູ່ບໍ່? ນັ່ງຢູ່ແລ້ວ ໄດ້ແລ້ວ. ເນາະ ຖ່າຍນ້ອງເພິ່ນນີ້ແຫຼະ ຖ້າເຊີມທາມບ່າວສາລີ ຖ່າຍແລ້ວຕອນນັ້ນ. ເຈົ້າຊິເຂົ້າໄປຫາເພິ່ນບໍ່? ໃຊ່ ເອີ ຂ້ອຍຊິເອົາເຄື່ອງໄປໃຫ້. ໂອ້ ຈະເອົາເຄື່ອງມາໃຫ້. ແມ່ນ ເອົາເຄື່ອງໄປໃຫ້ເພິ່ນກ່ອນ. ວ່າຈິດເພິ່ນກໍມີເຄື່ອງນັ້ນແຫຼະ ມື້ນີ້ກໍໄດ້ ເຂົ້ານ້ຳຈ້ຳປາ. ເປັນຈັ່ງໃດ? ຮະ? ເວົ້າຕຽງວ່າຊັ້ນເນາະ. ຮູ້ຈັກແຕ່ເວົ້າຕຽງບັດນີ້ເນາະ. ໂດຍ ບັດເວົ້າຕຽງໄປທາງໃດຄົນກໍຮູ້ເນາະ. ຢູ່ ຖືວ່າເຕີບໜຶ່ງຢູ່ໄດ໋ ເວົ້າຕຽງ ຖືວ່າ ຄັນເວົ້າເລື່ອງເປີເຊັນກໍ ຖືວ່າເກືອບຮ້ອຍ ເກືອບຮ້ອຍນະ. ເອີ ເກືອບຮ້ອຍເນາະ. ເກືອບຮ້ອຍ ເອີ ຖືວ່າຢູ່ໃນແບບ 80-90 ນະ ວ່າໄດ້ກັນເນາະ. ຄົນຮູ້ຈັກຫຼາຍ. ຮູ້ຈັກຫຼາຍ ແຕ່ວ່າທ່ານເວົ້າບໍ່ເຄີຍເຫັນເນາະ. ເບົາແສນເດີ ເບົາແສນບ້ານເຮົາ. ບັດອ້າຍໄດ້ຈື່ຊື່ແລ້ວບໍ່? ບໍ່ທັນຈື່ຊ້ຳ ໃຫ້ລຸ້ນເອົາຊະເນາະ. ເບົາແສນບ້ານເຮົາ ພີ່ນ້ອງເນາະ ຝາກເຂົ້າໄປຕິດຕາມໃນຊ່ອງຢູທູບພ້ອມເດີ. ໂດຍ ຊ່ຳຢາກເຫັນເຈົ້າຂອງວ່າຊັ້ນ. ແມ່ນ ອ້າຍກໍພິມເຂົ້າໄປແລ້ວແຫຼະ ເບົາຕ້າບ້ານເຮົາ ເຫັນແລ້ວແຫຼະ. ເອົາ ສະແດງວ່າເພິ່ນຍັງບໍ່ທັນຮູ້ຈັກບໍ່? ຈັກຊື່ຊ່ອງຫຍັງບໍ່? ກໍນ້ອງເພິ່ນລືມນະ ແຕ່ກໍຖ່າຍຢູ່ເນາະນ້ອງເນາະ. ແຕ່ວ່າຄືເວົ້າແລ້ວ ຄືຈັກໃຜເປັນໃຜລະວະ. ຫຼາຍຄົນເນາະນ້ອງເນາະ. ອໍ ຫຼາຍຄົນ ຈື່ບໍ່ໄດ້. ເຈົ້າຢູ່ກັບໃຜຢູ່? ຢູ່ກັບນ້ອງ. ຢູ່ກັບນ້ອງ. ເອີ ໂອ້ ຢູ່ກັບນ້ອງ. ພໍ່ແມ່ເດ້? ພໍ່ແມ່ອອກນອນສວນ. ໄປສວນ. ຄືບໍ່ອອກໄປເສຍຫຍ້າໃຫ້ເຈົ້າແທ້? ແລ້ວເພິ່ນເວົ້າວ່າອອກໄປ ເພິ່ນອອກໄປແລ້ວເພິ່ນນອນເລີຍ ແລ້ວກໍເຮີນນອນຢູ່ເຮືອນ. ນອນຢູ່ ບັດວ່າຢູ່ທາງທີ່ແລ້ວ ບັດບໍ່ມີຜູ້ເຝົ້າເຮືອນ. ແມ່ນ. ອໍ ນ້ອງເຈົ້າຊື່ນ້ອງແພວາບໍ່? ແມ່ນ. ນ້ອງແພວາ ເປັນຫຍັງ ອາຍຸຈັກປີແລ້ວເຈົ້າ? 16. 16 ປີ. ຢູ່ນຳພໍ່ນຳແມ່ຢູ່ເນາະ. ແມ່ນ. ຍັງຮຽນຢູ່ບໍ່? ຮຽນຢູ່. ໂອ້ ຍັງຮຽນຢູ່. ຄືຕອນນີ້ເດ້ ປິດແລ້ວບໍ່? ປິດແລ້ວ. ອໍ ຈາກ ພັກແລ້ວເນາະ. ຈາກທີ່ຖາມນ້ອງເພິ່ນມື້ນັ້ນນັ້ນ ໂຮງຮຽນດຽວກັນນະກັບນ້ອງນົງ ໃກ້ໆກັນ. ເອົ້າ ແມ່ນບໍ່? ໂອ້ ເພິ່ນລົງໄປຮຽນຈຸດສຸມບໍ່ເຈົ້າ? ແມ່ນ. ຈຸດສຸມໂພງາມພຸ້ນ. ໂອ້ ໃກ້ບ້ານນາກະທິງພຸ້ນເນາະ. ຮູ້ຈັກເພິ່ນຢູ່ບໍ່ ນ້ອງນົງ? ເຄີຍເຫັນບໍ່? ສາວອະນົງນະບໍ່? ບໍ່ ສາວນົງຕ່າງຫາກ ນ້ອງນົງ. ບໍ່ຮູ້ຊະ. ບໍ່ຮູ້ເນາະ. ບໍ່ຮູ້. ອໍ ນ້ອງນົງ ສາວບ້ານນາກະທິງ. ເປັນຄົນລະໝ່ອງດຽວນະ. ເປັນຄົນລະຫ້ອງດຽວເນາະ. ພີ່ນ້ອງເອີຍເນາະ ຢ່າວ່າຊັ້ນ ຢ່າວ່າຊີ້ດອກ ເພາະວ່າເຫັນ FC ເມັ້ນມາຫຼາຍພີ່ນ້ອງເນາະ ຈັ່ງໃດດຽວນີ້ຫັນປ່ຽນໄປຖ່າຍຜູ້ສາວແລ້ວບໍ່ວ່າຊັ້ນ ກະຄືບໍ່ໄປຫາຊ່ອຍຜູ້ທີ່ເພິ່ນລຳບາກວ່າຊັ້ນເນາະ. ກະໜຶ່ງໃນນັ້ນກະນ້ອງເພິ່ນກະບໍ່ແມ່ນວ່າເວົ້າດອກພີ່ນ້ອງ ນ້ອງເພິ່ນກະລຳບາກຢູ່ພີ່ນ້ອງເນາະ ທາງດ້ານເຮືອນຊານ ນ້ອງແພວາພີ່ນ້ອງເນາະ ຄືເຫັນນັ້ນແຫຼະພີ່ນ້ອງເອີຍ ໃຫ້ພາບບັນລະຍາຍເອົາເອງພີ່ນ້ອງເນາະ ວ່າສະພາບເນາະ. ແມ່ນໆໆ ເມື່ອແລກອະ ເຮົາມາເຫັນແບບຊີ້ແບບ ຄືບ້ານເຮົາ ຄືບ້ານເຮົາຕະກີ້ ສະເພາະສ່ວນຫຼາຍເພິ່ນກໍແບບວ່າປ່ຽນໄປຕາມຍຸກຕາມສະໄໝເນາະ ແຕ່ວ່າ ໂດຍ ເຮົາມາເຂົ້າມາໃນບ້ານເພິ່ນນີ້ຍັງແບບວ່າ ແບບຄືເຮົາ ແນວນີ້ແຫຼະ ບ້ານອ້າຍຕະກີ້ກໍໄດ້ ແບບນີ້ແຫຼະເນາະ. ຍັງດີເດ້ເຈົ້າ ມີຫ້ອງ ອັນນີ້ຕະກີ້ນອນກອງໆກັນເລີຍ ນອນເຈືອໆກັນໂລດເດ້ ເພື່ອນ ເຮົາຫາກບໍ່ໄດ້ໃສ່ແຜງໄດ້ລະວ່ານີ້ເນາະ. ຍັງໃຊ້ງານໄດ້ຢູ່ຕິ? ບໍ່ ເສຍແລ້ວ. ເບິ່ງພີ່ນ້ອງເນາະ ໂທລະທັດກໍໃຊ້ງານບໍ່ໄດ້ແລ້ວ ພັດລົມກັນນີ້ເດ້ພີ່ນ້ອງເນາະ. ແລ້ວກໍເຮືອນຊານລານແປ້ນຄືເຫັນແຫຼະພີ່ນ້ອງເນາະ ກໍເບິ່ງເອົາພີ່ນ້ອງເອີຍ. ບັດນ້ອງເພິ່ນບັດຍັງເປັນແສເປັນສາວຢູ່ບາດ ບັດມັນປະຈົບກັນນະນະ ກໍເລີຍ FC ເພິ່ນບາງຄົນເພິ່ນກໍວ່າ ເອີ ໄປຫາຖ່າຍຜູ້ສາວແລ້ວບໍ່ ຊີ້ນະ. ອໍ ມີຄອມເມັນມາບໍ່? ແມ່ນໆ ກໍເລີຍວ່າ ເອົ້າເນາະ ອັນນ້ອງເພິ່ນເປັນຜູ້ສາວເດ້ຊະ ແລ້ວກໍນ້ອງທາງຖານະຄອບຄົວເພິ່ນກໍລຳບາກຄືກັນຊີ້ນະ. ແບບມັນບໍ່ແມ່ນວ່າຊິມາຫາຄູ່ຫາຫຍັງໃຫ້ນ້ອງເພິ່ນຊີ້ນະ. ທີ່ເຮົາຖ່າຍໃນມຸມມອງວ່າ ແບບ ສະພາບການເປັນຢູ່ ສະພາບການເປັນຢູ່ຂອງເພິ່ນພີ່ນ້ອງເນາະ ບໍ່ໄດ້ວ່າ ໂອ້ ມາຫາຄູ່ໃຫ້ນ້ອງເພິ່ນຈັ່ງຊີ້ນະ. ຄືເຮົາບໍ່ໄດ້ຖ່າຍເປີດໃຈນະ. ແມ່ນໆ ເຫັນເພິ່ນເມັ້ນໃນທຳນອງນັ້ນຊີ້ນະພີ່ນ້ອງເນາະ ກໍເລີຍຢາກເວົ້າໜ້ອຍໜຶ່ງ. ເອົາອີກຢ່າງທາງນ້ອງເພິ່ນກໍຍັງ ຕອນນີ້ ຍັງຮຽນຢູ່ ຍັງຮຽນຢູ່ເນາະ ແລ້ວກໍ 16 ປີວ່າຈະວ່າຢູ່. ແມ່ນ. 16 ປີ ໄປໂຮງຮ່ຳໂຮງຮຽນ ເປັນໝູ່ດຽວກັນບໍ່ກັບອັນນ້ອງບຸນຕາ? ເປັນຢູ່ແຕ່ບໍ່ສະໜິດ ໝູ່ຫ່າງໆ. ໄປໂຮງຮຽນນີ້ຈັ່ງໃດໄປເນາະ ຂີ່ລົດຈັກຫຼືວ່າຮັບສົ່ງ? ຂີ່ລົດຈັກ. ຂີ່ລົດຈັກ ເອີ ໃສ່ນ້ຳມັນທິດໜຶ່ງເທົ່າໃດ? ກະແສນພຸ້ນແຫຼະ. ເອີ ໄກເຕີບເດ້ພີ່ນ້ອງເນາະ ອອກແຕ່ນີ້ພຸ້ນ ໂຄ້ງລົງພຸ້ນ. ຮຽນ ມ.ໃດແລ້ວ? ມ.5. ຮຽນ ມ.5 ແລ້ວເນາະ ປີໜ້ານີ້ ມ.6. ແມ່ນ. ຖືວ່າໃກ້ຊິຈົບແລ້ວເນາະ. ອີກ 2 ປີ ຈົບແລ້ວກໍໄປຮຽນຕໍ່ວິຊາຊີບ. ມີຄວາມໃຝ່ຝັນແນວໃດ ຮຽນຈົບແລ້ວຢາກໄປເຮັດຫຍັງ? ຢາກໄປເປັນຕຳຫຼວດ. ເຮັດເປັນໝໍ. ຫຶ? ເປັນຕຳຫຼວດ. ຕຳຫຼວດ. ເອີ ໄດ້ຍິນຜິດແລ້ວຂ້ອຍ. ວ່າມັກຈັບແຕ່ອາວຸດວ່າເນາະ. ຢາກເປັນຕຳຫຼວດເນາະ. ເອົາ ຈັ່ງໃດກໍໃຫ້ຄວາມໃຝ່ຝັນນ້ອງເພິ່ນເປັນຈິງພີ່ນ້ອງເອີຍ. ໂດຍ ໂດຍ. ໃຜຊະອັນນ້ອງ ອັນນີ້ສົ່ງຮ່ຳສົ່ງຮຽນ ຫາເງິນຮຽນເອງບໍ່ ຫຼືວ່າຈັ່ງໃດ? ກະອ້າຍ ແລ້ວກະແມ່. ເອີ ພໍ່ແມ່ແຫຼະ. ແລ້ວກະຂາຍເລກຂາຍຫຍັງນຳພ້ອມເນາະ. ແມ່ນ. ສົ່ງເຈົ້າຂອງຮຽນພີ່ນ້ອງເອີຍ. ນີ້ແຫຼະ ມັນຊິມາໜັກຊ່ວງເປີດຮຽນນີ້ແຫຼະ ເປີດຮຽນນີ້ເຮົາຕ້ອງໄດ້ຊື້ອຸປະກອນເລີ່ມໃໝ່ພີ່ນ້ອງເນາະ ແລ້ວກະໂນ່ນນີ້ນັ້ນຊີ້ນະ. ເບິດຫຼາຍບໍ່ແຕ່ລະປີ? ຫຼາຍ. ຫຼາຍ. ວ່າແຫຼະ ອ້າຍບັດໄປເຂົ້າຮຽນກໍມັກໄປຫາຍິງແຕ່ກະປອມ. ກໍເລີຍບໍ່ໄດ້ຄ່ອຍນີ້ປານໃດ. ກໍເລີຍບໍ່ຮູ້ເນາະ. ແມ່ນ ບໍ່ຮູ້ຄັບ. ເກັ່ງວິຊາຫຍັງເຈົ້າເກັ່ງ? ບໍ່ມີເລີຍ. ບໍ່ມີເລີຍ ວ່າໂດຍ. ເອີ ມັນຕ້ອງມີແຫຼະຫວາ ຈັກອັນໃດອັນໜຶ່ງ. ແຕ່ວ່າວິຊາໃດໄດ້ໝາກ 10 ດຸ? ພາສາລາວແຫຼະ. ໂອ້ ພາສາລາວ. ເອີ ພາສາລາວເນາະ. ໂອ້ ສະແດງວ່າເກັ່ງ ເກັ່ງພາສາລາວ. ເກັ່ງພາສາລາວ. ອ້າຍພາສາລາວກໍເກືອບບໍ່ຢາກທ່ອງ. ເວົ້າຍັງບໍ່ທ່ອງ. ເວົ້າຍັງບໍ່ຢາກທ່ອງ. ຮ້ອນເນາະ ເອົ້າເນາະ. ຝົນຊິຕົກໄດ໋ນີ້ ຄືຊິຫຼາຍມື້ເຕີບແລ້ວ ຝົນບໍ່ໄດ້ຕົກກັນເນາະ. ເຮັດແຕ່ໄຮ່ຊະບໍ່ເຈົ້ານະ? ບໍ່ ເຮັດສວນ ສວນ. ເອີ ບັດເຂົ້າໄດ້ຊະ ແບບເຂົ້າໄຮ່ນາເຮົານີ້ມີຢູ່ຕິ? ມີຢູ່. ມີຢູ່. ພໍໄດ້ກິນຢູ່. ພໍໄດ້ກິນຢູ່ເນາະ ພວກເຂົ້າ ພີ່ນ້ອງເອີຍ. ແລ້ວກໍເລື່ອງເຂົ້ານ້ຳຊຳປານີ້ພໍໄດ້ຢູ່ໄດ້ກິນເນາະ. ແມ່ນ. ໂດຍ ຈຸດໜັກໆນີ້ນຳຄອບຄົວນີ້ ແມ່ນຫຍັງຊັ້ນເນາະ ຄອບຄົວເຈົ້າ ຂາດເຂີນເລື່ອງຫຍັງແດ່ຄອບຄົວ? ໂອ້ ນ້ອງເພິ່ນເບິ່ງຄລິບບໍ່ຕ້າແລ້ວເດ້ນະ. ແມ່ນນະ ຈື່ສຽງເຈົ້າຂອງຢູ່ນະ. ກະບ່ອນຢູ່ບ່ອນເຊົ່ານີ້ແຫຼະ. ເຮືອນຊານອັນແປດເນາະ. ນີ້ຢູ່ກັນຫຼາຍຄົນບໍ່? ຈັກຄົນ? ສີ່ ສີ່ຄົນ. ແຕ່ກ່ອນລະຫົກ ແຕ່ຜູ້ໜຶ່ງແລ້ວເອົາເມ ແລ້ວຜູ້ໜຶ່ງແລ້ວໄປເຮັດວຽກຢູ່ໄທ. ແຕ່ກ່ອນລະຢູ່ຫົກຄົນພີ່ນ້ອງເນາະ. ນີ້ແຫຼະເຮືອນ ຄິດເອົາພີ່ນ້ອງເນາະ ຫົກຄົນນີ້ ນີ້ມັນກໍບໍ່ໄດ້ໃຫຍ່ປານໃດເດ້ພີ່ນ້ອງເນາະ. ນ້ອງເພິ່ນບໍ່ລຳບາກເດ້ ເຕີບໜຶ່ງຢູ່ພີ່ນ້ອງເອີຍເນາະ. ແມ່ນ ຕາມທີ່ເຮົາເບິ່ງເປັນສະພາບ ແມ່ນໆ ກໍເຕີບໜຶ່ງຢູ່ ເຕີບໜຶ່ງຢູ່. ແຕ່ວ່າເຮັດຈັ່ງໃດຊະ ວິຖີຊີວິດແບບບ້ານໆເຮົານະພີ່ນ້ອງເນາະ ຢູ່ຕາມແບບສາວບ້ານໆ ນີ້ລະ ມາກະນ້ອງເພິ່ນອັດທະຍາໄສດີພີ່ນ້ອງເນາະ ນິໄສດີ ເພາະມາມື້ແລກນະ ຫິ້ວນ້ຳແຕ່ຕ້ອຍລົງໄປສູ່ກິນພີ່ນ້ອງເນາະ. ມານັ່ງຢູ່ ເອົ້າ ວ່ານ້ອງ ກໍເລີຍແບບເຫັນແບບນ້ຳໃຈນ້ອງເພິ່ນນະ ແບບ ໂອ້ ນ້ອງເພິ່ນກໍແບບ ເຮົາບໍ່ໄດ້ເອີ້ນຂໍເອີ້ນບອກຊີ້ນະ ຖືນ້ຳຖືໃນລົງໄປໃຫ້ກິນ. ກໍເລີຍເນາະພີ່ນ້ອງເນາະ ຖາມນ້ອງເພິ່ນວ່າ ຢູ່ກັບໃຜນ້ອງ ຊັ້ນຊີ້ ແລ້ວກໍອ້າຍມາຖ່າຍຄລິບວ່າຊັ້ນ ອ້າຍຖ່າຍຄລິບເຈົ້າໄດ້ບໍ່ ບໍ່ໄດ້ອາຍບໍ່ ຊັ້ນຊີ້ ນ້ອງເພິ່ນວ່າໄດ້ ກໍຢູ່ເຮືອນຜູ້ດຽວນະ ໝູ່ມາຫຼິ້ນນຳ ກໍເລີຍໄດ້ຖ່າຍຄລິບນ້ອງເພິ່ນ ຈຸດເລີ່ມຕົ້ນພີ່ນ້ອງເນາະ. ແລ້ວກໍຖາມທີ່ໄປທີ່ມາ ເຮືອນຊານນັ້ນເປັນຄືເຫັນແຫຼະ ທາງນັ້ນກໍຜາກໍ ຜູ້ບ່າວສ່ອງກໍເຫັນເນາະນ້ອງເນາະ. ຜູ້ບ່າວບໍ່ໄດ້ມາເຄາະບໍ່ເອີຍກາງຄືນ? ບໍ່. ຢ້ານວ່າປອກໆແປັກໆ ລຸ້ນບ່າວແສນນີ້ໄປເຄາະເດ້ ລຸ້ນບ່າວແສນນີ້ ນອນແລ້ວບໍ່? ລຸກມາຫຼິ້ນນຳແດ່ ຈັ່ງຊີ້ນະ. ຄືອ້າຍເວົ້າແຫຼະ ມີເຊຍໄປເທີ່ຍວ ໂອ້ ອອກມານັ່ງນີ້ ໂອ້ ນັ່ງເຕັມເລີຍເນາະ. ໂອ້ ນັ່ງເຕັມເລີຍ ຜູ້ນັ້ນຜູ້ນີ້ມາເປັນເລື່ອງຊີ້ ໂອ້ ແນມລົງໄປ ມີແຕ່ຜູ້ບ່າວແຫຼະມາ ເປັນຜູ້ໃດ ຜູ້ສາວມັນນັ້ນແດ່ກໍຫ່ວຍ ໄປຫຼິ້ນໄປເຜົາກັນດີວ່າ ເຜົາກັນເລີຍເນາະ. ຫຼືວ່າຢູ່ທາງພີ້ກໍຍັງມີຢູ່ບໍ່ນ້ອງ ແບບນັ່ງເຜົາກັນ? ມີບໍ່? ກໍມີຢູ່. ບໍ່ໄດ້ກໍຍັງ ເອົາອີ່ຫຼີໄດ໋ ອັນແບບຄືນ້ອງເຮັດມື້ນັ້ນແຫຼະ ອັນເອົາກະຕິກເອົາຫຍັງມານັ່ງລົມບ່າວ ເພິ່ນຫານ້ຳຫາໃນມາສູ່ກິນໄດ້ຄົນເຂົາດີ ແລ້ວກໍນັ່ງອ້ອມກັນເວົ້າກັນນະ. ຄາລົມຜູ້ໃດດີຜູ້ນັ້ນໄດ້ນະ. ແຕ່ຄາວຕະກີ້ ຄຸມື້ນີ້ລົດປອກແປັກປອກແປັກໂທລະສັບເນາະ. ຄືອັນຊຸມື້ນີ້ນ້ອງເຮັດວຽກຫຍັງຊະ ຫຼັງຈາກທີ່ປິດເທີມປິດຫຍັງມານີ້? ກະມີ ອໍ ມາແລ້ວກໍຄືແຕ່ລະມື້ນີ້ຂາຍເລກເນາະ. ແມ່ນ. ຂາຍເລກ ຂາຍແບບກົດບໍ່? ບໍ່ ແບບຈົດເອົາເລີຍ. ຈົດເອົາ ບໍ່ໄດ້ອັນເງິນໃຊ້ຈ່າຍຄອບຄົວເນາະ. ເລກຈົດ ເລກຈົດ ພັນໜຶ່ງກໍ 90 ກັນຕິ ຫຼືວ່າແປດບໍ່ເຈົ້າ? 80 80 ຢູ່ທາງບ້ານອ້າຍໄດ້ 90 ທາງບ້ານອ້າຍ ແຕ່ຄະແນນມັນຖືກດອກ 80 ກະເນາະ. ບໍ່ໄດ້ຖືກ ຄົນຖືກນຳດຸຢູ່ບໍ່ລະ? ບໍ່. ໂອ້ ແລ້ວແທ້ ບໍ່ໝານ ແຕ່ວ່າແມ່ໃດຄົນຖືກດຸແລ້ວ ໂອ້ ເຕັມຄົນນີ້. ກ່ອຍມາພີ້ນະ ມາຢູ່ພີ້. ມານຳກັນພີ້ນະເອີຍ. ນ້ອງສາວບໍ່? ບໍ່ ໝູ່. ໝູ່. ພັດລົມມັນປິ່ນໄປທາງອື່ນເນາະ. ໂອ້ຍ ລົມກັນລຸ້ນ ຄືຊິເມື່ອຍເຕີບໄປເດ້ ເລີ່ມເມື່ອຍ ລຸ້ນຄໍຕົກເດ້. ລຸ້ນມືຕົກສະໝອງແລ້ວ. ເອີຍ ອັນນີ້ຖ່າຍ ໄດ້ແລ້ວ ໄດ້ແລ້ວ ເພາະວ່າອັນນີ້ລາຍມັນກໍນີ້ໄມນະ. ໄດ້ແລ້ວ ໄດ້ເຮືອນຄົວເນາະ ເຮືອນຊານ. ເຈົ້າໄປເຫັນແລ້ວບໍ່? ຮະ? ເຈົ້າໄປເຫັນຊ່ອງເບິ່ງແລ້ວບໍ່? ຍັງ. ຍັງໄປເບິ່ງຢູ່ຫັ້ນ. ໜຶ້ງເຂົ້າຢູ່ໃສເນາະ? ຢູ່ແຈນັ້ນບໍ່? ແມ່ນ. ພາໄປເບິ່ງເລີຍ ພາໄປເບິ່ງ ເນາະ ພາພໍ່ແສນເພິ່ນໄປເບິ່ງດູ. ຂໍອະນຸຍາດເດີ ເຂົ້າ ເອົາຄົວເພິ່ນກ່ອນ. ນ້ອງລິງໃຊ່ບໍ່ເຈົ້າ? ນ້ອງຫຍັງເກາະ? ກອຍ. ນ້ອງກອຍ. ໂອ້ ໜຶ່ງ ສະເພາະຈັ່ງວ່າຫຼັງຄາເພິ່ນຄືນຈົນດຳເບິດເນາະ. ຕົ້ມຫຍັງນ້ອງ? ຕົ້ມໜໍ່ໄມ້. ອ້າວ ຕົ້ມຈະບັງ. ຮະ? ຕົ້ມອາບັງ. ຕົ້ມອາບັງບໍ່? ອາບັງ. ຈືດແລ້ວບໍ່ເອີຍ? ຫຶ? ກວ່າຊິໄດ້ກິນຈືດແລ້ວ. ຈືດແລ້ວບໍ່? ຈືດແລ້ວ. ຈະຈືດແລ້ວຢາກໄດ໋. ຢ່າໄດ້ອ້າຍ ໄປໃສ່ກິນຫັ້ນໄດ້ອ້າຍ. ເບິ່ງຢູ່ຫັ້ນເນາະ. ເຂົ້າກໍບໍ່ທັນໄດ້ກິນຊະ. ຖືວ່າໄດ້ມາເຫັນ ໄດ້ມາເຫັນແບບພາບບັນຍາກາດແບບນີ້ແຫຼະ ພີ່ນ້ອງເນາະ ບໍ່ໄດ້ເຫັນ ເນາະ ເນາະ ບໍ່ໄດ້ ບໍ່ດີ ເນາະ ຄືຫຼອດໄຟ ຖ້າບໍ່ໄປເຊໂປນບໍ່ເຫັນໄດ້ແບບນີ້. ເອົານະ ກະໂຕກເພິ່ນນະ ເຫັນບໍ່? ຍັງກະໂຕກໃໝ່ຢູ່ ເຫັນບໍ່? ເນາະ ເບິ່ງຢູ່ແບບ ເອົາບັງ ຕົ້ມໜໍ່ໄມ້ເນາະ. ເພິ່ນຕັກມາສູ່ກິນແລ້ວເດ້ນີ້ ເຫັນເບິ່ງບໍ່ຈ້ະ ນ້ອງເພິ່ນ. ພໍແລ້ວນ້ອງ. ວ່າດອກ ວ່າດອກວ່າຊັ້ນ. ໂອ້ ຂາວຄັກອີ່ຫຼີເນາະ. ພໍແລ້ວ ໄມ້ບົງບໍ່ ອ້າຍເວົ້າຫຍອກຊື່ກະຕັກຫຼວງຕັກຫຼາຍແທ້. ອ້າຍກໍກິນອີ່ຫຼີແລ້ວບັດນີ້. ອັນນັ້ນກິນນະລາວວ່າ ເຮັດໄດ້ລະ ອ້າຍບໍ່ກິນເລີຍນະ. ຜູ້ຍັງຮ້ອນໆຢູ່ເດ້ພີ່ນ້ອງເອີຍ. ໄດ້ແລ້ວນ້ອງ ບັດນີ້ພໍແລ້ວ. ແມ່ມາແລງວ່າ ໜໍ່ໄມ້ໄປໃສນ້ອງ? ແມ່ນອນໃຫ້ອີກ. ເບິດມາແລ້ວວ່າເນາະ ນອນນາບໍ່? ແມ່ນ ເຮົາມາມື້ຄືນນີ້ກະ ມື້ນີ້ອອກນອນໃໝ່. ພີ່ນ້ອງເອີຍເນາະ ໂອ້ ນີ້ກະເຕົ້າອັນນີ້ກະ ເພິ່ນ ນີ້ແຫຼະ. ໂອ້ ພີ່ນ້ອງເອີຍ ອັນນີ້ຈະເປັນແບບນີ້ແຫຼະ ອັນນັ້ນເອີ້ນສະເອີງບໍ່? ບໍ່ແມ່ນຄົກເດີພີ່ນ້ອງເດີ. ເອີ້ນຄືກັນບໍ່? ກະໂຕກຕົວນີ້ນະ ກະໂຕກ. ອັນນີ້ ນີ້ ນີ້ ເພິ່ນເອີ້ນສະເອີງລະວ່າເນາະ ບໍ່ແມ່ນຄົກເດ້ພີ່ນ້ອງເນາະ. ຄົກຄືເກົ່າແມ່ນບໍ່? ແມ່ນ. ຄົກໃຫຍ່ກວ່ານີ້ຄົກ. ເຈົ້າຊິເຮັດໄດ້ບາດນີ້ ເອົາ ເຈົ້າຊິເຮັດໄດ້ບາດນີ້ ເອົາ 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 ຊິເອົາອັນນີ້ນະ. ເອົາ ບາດນີ້ໝູນແຕ້ນລະບາດນີ້ ເອົາ ເອົາ ຂໍອະນຸຍາດເດີນ້ອງ. ຜ້າອຸບໍ່ນ້ອງນີ້? ຄັກແທ້ນີ້. ນີ້ເນາະ ງານເພິ່ນ. ໂອ້ ຂໍຕາ. ໂອ້ ແລ້ວແລງແລ້ວ ສະບາຍ. ແລ້ວເລີຍ ແລ້ວທ່ຽງບໍ່? ໂອ້ ມັນຊິຄ່ຳແລ້ວເດ້ເຮີ້ຍ 3 ໂມງ ແລງເດ້ເນາະ. 4 ໂມງແລ້ວ. ເວົ້າແລ້ວກໍອ້າຍກໍຍັງບໍ່ໄດ້ກິນເຂົ້າ. ອອກໄປນອກມາວ່າຍັງບໍ່ໄດ້ກິນເຂົ້າຕິ. ແລ້ວກໍບັກຍ່າງໂອດເອນໂອດເອນໃນເດີ່ນພ້ອມເດ້. ແຕ່ໃຫ້ກິນດີໆບໍ່? ນີ້ແຫຼະ. ໂອ້ ຊິໄດ້ມາຫານ້ອງເພິ່ນເລື້ອຍຢູ່ແບບນີ້. ມາແລ້ວອີ່ມທ້ອງເນາະ. ບໍ່ ຖ້າວ່າຄອບຄົວໜຶ່ງຄືວ່າເພິ່ນແນະນຳຫັ້ນນະ ເພິ່ນມີທາງຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍກໍຖືວ່າຄອບຄົວທາງນ້ອງເພິ່ນກໍດີໃຈນຳພີ່ນ້ອງເອີຍ. ຖ້າເພິ່ນກໍບໍ່ໄດ້ນັ້ນແຫຼະ ມອງຢູ່. ອ້າຍຊິຖາມຕົງໆເລີຍເນາະ ຖ້າວ່າແບບມີບຸນຊະ ຫຼືວ່າມີຜູ້ຫຼັກຜູ້ໃຫຍ່ເພິ່ນຢາກຊົດຢາກຊ່ອຍ ນ້ອງຕ້ອງການອີ່ຫຍັງຊະ? ຢາກໄດ້ຫ້ອງ. ຢາກໄດ້ຫ້ອງ ຫ້ອງສ່ວນໂຕນີ້. ແມ່ນ. ເອົາ ມັນຕ້ອງຕົກແຕ່ງຫ້ອງ ຕ້ອງຊື້ໄມ້ຜາໄມ້ອັດພຸ້ນແຫຼະ ສາມາດຂັດຫ້ອງ. ສະພາບເຮືອນເພິ່ນ ມັນກໍບໍ່ກວ້າງ ມັນບໍ່ກວ້າງ ແລ້ວບັດນີ້ເພິ່ນກໍຢູ່ກັນຫຼາຍຄົນບັດ. ສີ່ບໍ່ເຈົ້າວ່າ? ແມ່ນ. ໂອ້ ໄລຍະເຮືອນນີ້ມີແຕ່ປະມານ 6 ແມັດໜຶ່ງນະພີ່ນ້ອງ. ວ່າຕາເບິ່ງຄິດໆໆໄປນີ້ ຄັນຫ້ອງນະວ່າເນາະ ເພິ່ນຈະໃສ່ຜູ້ຊາຍ ມີແຕ່ຜູ້ຍິງໝົດບໍ່? ຜູ້ຊາຍມີບໍ່ອັນເນາະ? ຜູ້ຊາຍກໍມີ. ເຈົ້າລະເປັນອະໄລ ເອື້ອຍກົກບໍ່ ຫຼືວ່າແນວໃດ? ບໍ່ ແບບວ່າມີອ້າຍສອງຄົນ. ມີອ້າຍສອງຄົນ ແລ້ວກໍ ສອງຄົນ ຕໍ່ມາກໍເປັນເຈົ້າ. ເອີ ຕົກຕາລາງແທ້ເນາະ ເນາະ. ໂອ້ຍ ໂອ້ຍ ບໍ່ແຮງນະ. ບັນຍາກາດພາບມັນແບບ ຍັງແບບຫຼັງໄຟຢູ່ເທິງເຮືອນນັ້ນນະເນາະ ວ່າຕາເນາະ. ແມ່ນໆ. ແຕ່ກ່ອນກໍຊິໄດ້ຢູ່ບ້ານເຮົາກໍ ແຕ່ວ່າດຽວນີ້ກໍມັນກໍປ່ຽນໄປຕາມຍຸກຕາມສະໄໝ ເນາະ. ບໍ່ໄດ້ຫຼົງກັນວ່າເອົາຫອຍຕອນແຕ້ນນັ້ນໃສ່ຕິ. ເລື່ອງຫອຍຕອນແຕ້ນນະ ອັນນີ້ບໍ່ໄດ້ຫຼົງເອົາໃສ່ລະວ່າເມື່ອກີ້ນີ້. ບໍ່ ດີນະ ງາມບໍ່ໄດ້ອ້າຍ. ຂຽວລືມໆຢູ່ເດ້ນີ້. ນ້ອງເພິ່ນກໍເປັນຄົນທີ່ມີນ້ຳໃຈເນາະ ມາແລ້ວກໍແຕ່ງນ້ຳສູ່ກິນ. ໂອ້ ໜໍ່ໄມ້ຕົ້ມບີບໝາກນາວ. ມາເບິ່ງຊີ້ແຫຼະ ຂ້ອຍຢາກມາເບິ່ງຊີ້ແຫຼະ ລາວບັດແຕ່ງສູ່ກິນອີ່ຫຼີບາດ. ຂ້ອຍກໍເວົ້າຫຍອກ ພໍມີສີສັນໃນຄລິບຊື່ ລາວວ່າເຮັດອີ່ຫຼີບາດ. ບໍ່ ອັນສາກເພິ່ນກໍມັນເປັນໝ່ອງຂັດເດ້. ເຫັນບໍ່ ວ່າຊົກລຸຍລົງມາ ເໝາະຂະໜາດເນາະ. ເອົ້າ ເວົ້າຫຍອກຊື່ ກໍມີອີ່ຫຼີໝາກນາວກໍໄດ້. ແຕ່ຈະໃສ່ປາແດກເດີ. ບໍ່ໃສ່ບໍ່? ບໍ່ຕາບໍ່ກິນປາແດກອີກ. ບໍ່ ເປັນໂລກສັງຄັງ. ຕາຊ່າງສຸດ. ບໍ່ ໝາກນາວໃສ່ກັບປາແດກມັນກໍຕັດກັນນະເນາະ. ເອີ ແມ່ນບໍ່? ໃສ່ເກືອກັບນົວ ເກືອກັບນົວ. ພີ່ນ້ອງເຫັນສະພາບເຮືອນຊານເພິ່ນກໍມີຂະໜົມຢູ່ຂອງເຊົາ ຂໍອະນຸຍາດເດີພີ່ນ້ອງເດີ ຖ່າຍໃຫ້ພີ່ນ້ອງເບິ່ງຫັ້ນນະ. ເພິ່ນຢາກໄດ້ຫ້ອງນ້ອງເພິ່ນວ່າເນາະ ຢາກໄດ້ຫ້ອງ ຄື ຫ້ອງໃໝ່. ປະຕູກໍບໍ່ມີ. ສະບາຍດີເດີເນາະ. ໂດຍ ໂດຍ. ບໍ່ໄດ້ຄືກັນເພິ່ນ ບໍ່ໄດ້ຄືກັນໃດ ຈະວ່າບັງ ເອີ້ນວ່າຈັ່ງໃດກໍ ຕຳແຈ່ວບໍ່? ຮະ? ຕຳແຈ່ວ. ນ້ອງບຸນຕາເອີ້ນຈັ່ງໃດຈັ່ງນີ້? ຕຳແຈ່ວ. ບໍ່ແລ້ວ ໜໍ່ໄມ້ນະ. ໜໍ່ໄມ້ ໜໍ່ໄມ້ບົງ. ໜໍ່ໄມ້ບົງ. ໜໍ່ໄມ້ບົງ ຄືກັນຫັ້ນແຫຼ້ວເນາະ ຄືກັນ ນີ້ກໍສຳນຽງຊື່. ເອົ້າ ລົງມືບາດນີ້. ມືໄດ້ບາດນີ້ນະ. ຊັ້ນບໍ່ ຕ້ອງໃຫ້ເຈົ້າບ້ານກິນກ່ອນໄດ໋. ເພິ່ນແຕ່ງມາໃຫ້ແຂກກິນ. ແຕ່ງແຂກກໍຕ້ອງເນາະ ຕ້ອງໃຫ້ທາງບ້ານໄດ້ກິນກ່ອນເນາະ. ຕ່າງວ່າ ໄວ້ ລອງຊິມເບິ່ງກ່ອນເນາະ. ເປັນໄດ້ນີ້ບໍ່? ເອົາແບບນີ້ກ່ອນໄດ້ບໍ່? ໄດ້ນີ້. ໂອ້ ອັນນີ້ ໃຫ້ກິນນະ. ມາ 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 ມາ. ກິນເຂົ້າໄດ້ເຈົ້ານະ? ກິນແລ້ວ. ຢາກອີກບາດນີ້. ມາ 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 ໃຫ້ເຮັດຈັ່ງໃດເນາະ? ບໍ່ຕ້າຈັບກ້ອງໃຫ້. ເອົາມາ ມາ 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 ມາ. ໂອ້ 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 ເວົ້າເລື່ອງກິນນີ້ມັງເດ້ຂ້ອຍກະ. ຈັບກ້ອງໃຫ້. ຈັບບໍ່ສອງເລີຍນີ້. ຢູ່ດີມີແຮງ ຢູ່ດີມີແຮງ. ຂໍຕັດ ຮະ ຂໍຕັດເດ້ເນາະ. ຈືດຢູ່ບໍ່? ຮະ ໝູວ່າຈືດ ຈືດ. ດຽວຮູ້ລະ. ໃຄແນ່ແຕ່ເຮົາ. ໂຕໃດເຮີ້ຍ ເປັນຕາຫວານ. ໂຕນີ້ເດີຄືກັນ. ເອົາຂຽວໆນະເຮີ້ຍ. ພີ່ນ້ອງ ເວົ້າຫຍອກນ້ອງເພິ່ນເປັນອີ່ຫຼີ ພີ່ນ້ອງເອີຍ. ເນາະ ໂອ້ຍ ໄປ ໄປຫາ ຊື້ນຳເຂົາ ຕົ້ມໜໍ່ໄມ້ຢູ່ປ່າ ເຂົາມາຂາຍໃຫ້. ຄືວ່າຫາ ຈະຫາເປັນຢູ່ບໍ່? ເປັນ. ໄປບໍ່? ບ່ອນຫາໜໍ່ໄມ້. ໄມ່. ມື້ອື່ນຊິໃຫ້ທຳມາ. ແຕ່ນີ້ຄືມີວ່າປ່າໄມ້ ໄປຫາໜໍ່ໄມ້. ໜໍ່ໄມ້ໄຜ່ເນາະ ເນາະ. ຍອດໃຫຍ່ແລ້ວບໍ່ຍັງ? ກິນແລ້ວ ໄປຍອດໃຫຍ່ເລີຍ. ຍອດໃຫຍ່ເລີຍ ຍອດໃຫຍ່ເທົ່າໃດ? ເຄະ ເຄະ ສູ້ກັນ. ເອົ້າ ບໍ່ທັນໄດ້ຫຍັງມານະ. ລູກຊີ້ນນະ. ມີສົມທົບອີກບໍ່? ນີ້ແຫຼະ. ກໍບໍ່ມີສົມທົບໃດ. ກິນຢ່າງດຽວຫະ. ກິນຊອຍ ກິນຊອຍ. ເຮົາໄປແຕ່ເນາະ ມາຕູດເນາະ ມາຕູດ ໃສ່ຄຳມາຕູດ. ຕອນນັ້ນແຫຼະ ຄຳນີ້ນະ ອັນນ່າ ຮູ້ຈັກເບິດທົ່ວປະເທດ. ສາຍຕູດເນາະ. ເພາະວ່າເລື່ອງຕູດນີ້ຄືຈັກເບິດເລີຍນະ. ຍັງບໍ່ມີກະຕູດກິນນຳເຂົາຊິວ່າ. ນີ້ຄວັນຕວດແລ້ວ. ເຮັດວຽກອ້າຍກ່ອນເດີ ຈັກໜ້ອຍມາຂຶ້ນກິນຖ້າເດີ. ມາແລ້ວ ກະວຽກກະຈົບກ່ອນກວ່າ. ຂ້ອຍຍັງບໍ່ທັນແລ້ວ. ອັນວ່າຈະດີຈຸກ່ອນ. ຢ່າໄດ້ຕຽງຮະ. ຂອງຂ້ອຍ ຂອງຂ້ອຍເລກຫຍັງຮະ? ຮະ? ຂອງຂ້ອຍເລກຫຍັງຂອງຂ້ອຍ? ເລກຫຍັງວະ? ເຕົ່າ. ເລກເຕົ່າ. ຮະ? ແມ່ນ ເຕົ່າ. ໃສ່ພີ່ນ້ອງ ເອົາຜົວກິນມັນອີ່ມ ມັນຜົວໄດ້ຫຍັງກະ. ເວລານາທີຍາວແລ້ວພີ່ນ້ອງເນາະ ດຽວຊິຂໍອະນຸຍາດກິນກ່ອນຄັບບັດນີ້. ທຳຫຍັງບໍ່ໄດ້ບໍ່? ຂອບມຸກຂອບໃຈນ້ອງເພິ່ນຫຼາຍໆ ພີ່ນ້ອງເອີຍເນາະ. ເວົ້າ ໂອ້ຍ ໝໍ້ຫຍັງຊັ້ນ ອ້າຍຢາກເດ້ ມາໝໍ້ໜໍ່ໄມ້ພີ່ນ້ອງເອີຍ. ເນາະ ນ້ອງເພິ່ນກະອັດທະຍາໄສດີພີ່ນ້ອງເນາະ. ແຕ່ງຢູ່ຄົວກິນ ຫານ້ຳຫາໃນ ຈັ່ງໃດກະຕ່າງເວົ້າຫຍອກເວົ້າຫົວນ້ອງເພິ່ນເດີພີ່ນ້ອງເດີເນາະ. ຖືຊາ ໄປຊະ ສຳລັບຄລິບຂ້ອຍຈົບຄລິບກ່ອນ. ໂດຍ ສະບາຍດີ. ເອົາ ສະບາຍດີນ້ອງ. ໄດ້ຢູ່ດອກ.